ຊານຕາຄອສແມ່ນໃຜ? ກ່ຽວຂ້ອງກັບຄຣິສມາດບໍ່? ຄຣິສມາດມີປະຫວັດຄວາມເປັນມາທີ່ແທ້ຈິງຄືແນວໃດ? Ho, ho, ho! Merry Christmas! ສະບາຍດີພີ່ນ້ອງທຸກຄົນ, ມາພົບກັບອາເຟີຍ ແລະ ທີມງານວັນໂຮບ. ມື້ນີ້ເຮົາຈະມາຕອບຄຳຖາມທີ່ວ່າ ຊານຕາຄອສແມ່ນໃຜ? ກ່ຽວຂ້ອງກັບຄຣິສມາດແທ້ຫຼືບໍ່? ແລະ ປະຫວັດຄວາມເປັນມາທີ່ແທ້ຈິງຂອງຄຣິສມາດນັ້ນ ມີປະຫວັດຄວາມເປັນມາຄືແນວໃດ? ເຮົາມາຕອບຄຳຖາມທີໜຶ່ງກັນເລີຍ. ຄຳຖາມທີໜຶ່ງເນາະ, ຊານຕາຄອສແມ່ນໃຜ? ເພິ່ນມາຈາກໃສ ແລະ ກ່ຽວຂ້ອງກັບຄຣິສມາດຄືແນວໃດ? ຊານຕາຄອສເນາະ ແມ່ນຕົວລະຄອນໜຶ່ງທີ່ຄົນແຕ່ງຂຶ້ນໃນປີ 1823 ໃນບົດກະວີທີ່ມີຊື່ວ່າ ຄືນກ່ອນວັນຄຣິສມາດ ເຊິ່ງຖືກແຕ່ງຂຶ້ນມາຈາກເລື່ອງລາວຊີວິດຈິງຂອງຄົນຄົນໜຶ່ງ ຊື່ວ່າທ່ານເຊນ ນິໂຄລັສ ຫຼືວ່າອາຈານນິໂຄລັສ. ເພິ່ນເກີດໃນຄອບຄົວທີ່ລ່ຳລວຍໃນສະໄໝທີ່ປະເທດຕວກກີ ຫຼືວ່າເທີກີກຳລັງພັດທະນາ. ເພິ່ນເກີດມາໃນຄອບຄົວທີ່ລ່ຳລວຍເນາະ. ອາຈານນິໂຄລັສນີ້ ເພິ່ນໄດ້ຮັບແຮງບັນດານໃຈ ຫຼື ໄດ້ຮັບຄວາມປະທັບໃຈ, ມີຄວາມປະທັບໃຈຈາກເລື່ອງໜຶ່ງທີ່ຖືກຂຽນໄວ້ໃນພະຄຳພີໄບເບິນ ໃນຕອນທີ່ພະເຢຊູໄດ້ບອກເສດຖີໜຸ່ມໃຫ້ໄປຂາຍສິ່ງທີ່ຕົນມີຢູ່ ແລະ ແຈກຢາຍກັບຄົນທີ່ທຸກຍາກ. ເມື່ອພໍ່ແມ່ຂອງເພິ່ນໄດ້ເສຍຊີວິດ ແລະ ຈາກເພິ່ນໄປແບບກະທັນຫັນຍ້ອນໂລກລະບາດ, ເພິ່ນຈຶ່ງຕັດສິນໃຈໃຊ້ຊັບສົມບັດທີ່ເພິ່ນມີຢູ່ໄປແຈກທານ ຊ່ວຍເຫຼືອຄົນທີ່ຍາກຈົນ, ຄົນເຈັບໄຂ້ໄດ້ປ່ວຍ ແລະ ຄົນທີ່ມີຄວາມຍາກລຳບາກ, ລວມທັງເດັກນ້ອຍດ້ວຍ. ຕໍ່ມາເພິ່ນກາຍມາເປັນຜູ້ທີ່ຄົນຮູ້ຈັກກັນວ່າເປັນຜູ້ທີ່ມີຈິດໃຈກວ້າງຂວາງຕໍ່ຄົນອື່ນ ແລະ ມີໃຈເມດຕາຕໍ່ເດັກນ້ອຍ. ຫຼາຍປີຕໍ່ມາ, ເລື່ອງລາວຊີວິດຈິງຂອງອາຈານນິໂຄລັສ ທີ່ມີຄວາມຮັກຕໍ່ພະເຈົ້າ ແລະ ມີຄວາມຫ່ວງໃຍຕໍ່ຜູ້ອື່ນ ໄດ້ກາຍມາເປັນຕົວລະຄອນໜຶ່ງທີ່ຖືກແຕ່ງຂຶ້ນໃນປີ ຄ.ສ. 1823 ແລະ ມີຊື່ສຽງເຜີຍແຜ່ອອກໄປດ້ວຍບົດກະວີ ແລະ ບົດລະຄອນທີ່ມີຊື່ວ່າ ຄືນກ່ອນວັນຄຣິສມາດ. ດັ່ງນັ້ນ, ຖ້າພີ່ນ້ອງເຫັນຊານຕາຄອສ ກໍຢາກໃຫ້ພີ່ນ້ອງຮູ້ວ່າເພິ່ນບໍ່ໄດ້ມາຈາກຂົ້ວໂລກເໜືອເນາະ, ບໍ່ໄດ້ຢູ່ກັບພວກຄົນເຕ້ຍເອລເນາະ, ແຕ່ເພິ່ນເປັນຜູ້ທີ່ມີຄວາມຮັກ, ມີຄວາມປະທັບໃຈໃນຖ້ອຍຄຳຂອງພະເຈົ້າ. ເພິ່ນຟັງຖ້ອຍຄຳຂອງພະເຈົ້າ ແລະ ປະຕິບັດຕາມ. ດັ່ງນັ້ນ, ເພິ່ນເປັນຄົນທີ່ມີຈິດໃຈເມດຕາ, ມີຈິດໃຈເອື້ອເຟື້ອເຜື່ອແຜ່ແກ່ຄົນອື່ນ. ຄຣິສມາດຄືເທດສະການແຫ່ງການໃຫ້. ຢ່າລືມໃຫ້ຂອງຂວັນທີ່ຍິ່ງໃຫຍ່ທີ່ສຸດທີ່ພະເຈົ້າໄດ້ມອບໃຫ້ຄຣິສຕຽນທຸກຄົນແລ້ວ, ນັ້ນຄືພະເຢຊູຄຣິດເຈົ້າ, ຜູ້ທີ່ໄດ້ມາເກີດ ແລະ ປະທານຊີວິດນິລັນດອນໃຫ້ກັບພວກເຮົາທຸກຄົນ. ເຮົາສາມາດມອບຂອງຂວັນແຫ່ງຊີວິດນິລັນດອນນີ້ໃຫ້ກັບຄົນອື່ນໄດ້ເຊັ່ນດຽວກັນ. ເລື່ອງລາວຂອງຊານຕາຄອສນັ້ນບໍ່ແມ່ນຕົ້ນກຳເນີດຂອງວັນຄຣິສມາດເນາະ, ແຕ່ເປັນພຽງຄົນຜູ້ໜຶ່ງທີ່ມີໃຈເມດຕາ. ແລະ ປະຫວັດຄວາມເປັນມາທີ່ແທ້ຈິງຂອງວັນຄຣິສມາດ ມີປະຫວັດຄວາມເປັນມາທີ່ແທ້ຈິງແນວໃດກັນແທ້? ມີຫຼາຍຄົນໄດ້ສະເຫຼີມສະຫຼອງວັນຄຣິສມາດໂດຍທີ່ບໍ່ໄດ້ມີຄວາມເຂົ້າໃຈແທ້ຈິງວ່າ ຄຣິສມາດມີປະຫວັດຄວາມເປັນມາທີ່ແທ້ຈິງຄືແນວໃດ. ຄຣິສມາດນີ້ເປັນເທດສະການແຫ່ງຄວາມສຸກ, ເທດສະການແຫ່ງຄວາມຍິນດີ, ເປັນເທດສະການຂອງການໃຫ້ຂອງຂວັນແກ່ກັນແລະກັນ. ຄຣິສມາດຄືວັນເກີດຂອງພະເຢຊູຄຣິດ ແລະ ວັນເກີດຂອງພະເຢຊູຄຣິດຄືວັນຄຣິສມາດເນາະ. ຄຣິສມາດປະກອບດ້ວຍສອງຄຳ ຄື ຄຣິສ ແລະ ມາສ. ຄຣິສມາຈາກຊື່ຂອງຄົນຄົນໜຶ່ງ, ນັ້ນຄືພະເຢຊູຄຣິດເນາະ. ມາສແປວ່າເທດສະການສະເຫຼີມສະຫຼອງ. ເມື່ອເອົາສອງຄຳນີ້ມາຮວມເຂົ້າກັນແລ້ວ ກໍມີຄວາມໝາຍວ່າເທດສະການສະເຫຼີມສະຫຼອງວັນເກີດພະເຢຊູຄຣິດ. ຖ້າບໍ່ມີຄຳວ່າຄຣິສ ຫຼືວ່າພະເຢຊູຄຣິດນະ ກໍບໍ່ມີຄຣິສມາດ. ສະນັ້ນ ຫົວໃຈທີ່ສຳຄັນຂອງວັນຄຣິສມາດ ຄວາມໝາຍທີ່ແທ້ຈິງກໍຄືພະເຢຊູຄຣິດ. ພະອົງຊົງເປັນຄວາມໝາຍທີ່ແທ້ຈິງຂອງວັນຄຣິສມາດ. ຄຣິສມາດຄືວັນເກີດຂອງພະເຢຊູຄຣິດນັ້ນເອງ. ສະນັ້ນ ການສະເຫຼີມສະຫຼອງຄຣິສມາດທີ່ແທ້ຈິງນັ້ນ ພະເຢຊູຄຣິດເຈົ້າໄດ້ມາບັງເກີດເປັນເດັກນ້ອຍເນາະ, ເປັນແອນ້ອຍ. ພະອົງໄດ້ມາເກີດໃນຄອກສັດອັນຕ່ຳຕ້ອຍ ແລະ ໃນວັນທີ່ພະອົງໄດ້ມາເກີດນັ້ນ, ພະອົງໄດ້ສະແດງຄວາມຮັກອັນຍິ່ງໃຫຍ່ດ້ວຍການຍອມຕາຍໄຖ່ບາບກຳຂອງມະນຸດທີ່ໄມ້ກາງແຂນ ແລະ ໄດ້ເປັນຂຶ້ນມາຈາກຄວາມຕາຍໃນວັນຖ້ວນສາມ, ດັ່ງພະຄຳໂຢຮັນບົດ 3 ຂໍ້ 16 ດ້ວຍວ່າພະເຈົ້າຊົງຮັກໂລກຫຼາຍທີ່ສຸດ, ຈົນໄດ້ປະທານພະບຸດອົງດຽວຂອງພະອົງ, ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ມີຊີວິດອັນຕະຫຼອດໄປເປັນນິດ. ໃຜກໍຕາມທີ່ເຊື່ອໃນພະເຢຊູຈະໄດ້ຮັບຂອງຂວັນທີ່ແທ້ຈິງ, ຄືໄດ້ຮັບການອະໄພຈາກບາບ ແລະ ມີຊີວິດນິລັນດອນໃນແຜ່ນດິນສະຫວັນຂອງພະເຈົ້າເມື່ອຈາກໂລກນີ້ໄປ. ດັ່ງນັ້ນ, ມະນຸດໄດ້ພາກັນສະເຫຼີມສະຫຼອງຄຣິສມາດຄັ້ງທຳອິດໃນປີໃດກັນແທ້? ຄຣິສມາດໄດ້ຖືກສະເຫຼີມສະຫຼອງຄັ້ງທຳອິດໃນປີ ຄ.ສ. 336 ໃນສະໄໝທີ່ອານາຈັກໂຣມ ຫຼືວ່າອານາຈັກໂຣມັນຮຸ່ງເຮືອງ. ເມື່ອກ່ອນ, ວັນທີ 25 ທັນວາ ເປັນເທດສະການບູຊາດວງຕາເວັນ ທີ່ໃຫ້ຄວາມສະຫວ່າງ, ໃຫ້ຊີວິດແກ່ມະນຸດຊາວໂຣມ. ແຕ່ຕໍ່ມາຊາວໂຣມໄດ້ກັບໃຈມາເຊື່ອພະເຈົ້າ, ມາເຊື່ອພະເຢຊູຄຣິດ. ດັ່ງນັ້ນ, ພວກເພິ່ນຈຶ່ງພາກັນໃຊ້ວັນທີ 25 ທັນວາ ເປັນມື້ສະເຫຼີມສະຫຼອງເທດສະການຄຣິສມາດມາຈົນຮອດປັດຈຸບັນນີ້. ໃນເທດສະການນີ້ຈະມີການປະດັບປະດາຕົ້ນຄຣິສມາດຢ່າງງົດງາມ. ດາວເທິງຕົ້ນຄຣິສມາດເປັນສັນຍະລັກເລັ່ງເຖິງພະເຢຊູຄຣິດ ແລະ ເປັນດາວທີ່ນຳທາງພວກໂຫລາຈານໄປພົບພະກຸມານເຢຊູ. ສີຂຽວຈາກຕົ້ນສົນນັ້ນເປັນສັນຍະລັກຂອງຄວາມຫວັງ ແລະ ຄວາມສົດຊື່ນ. ສີແດງຂອງຕົ້ນຮອລລີເປັນສັນຍະລັກແຫ່ງຄວາມຮັກ, ເປັນສັນຍະລັກເລັ່ງເຖິງເລືອດຂອງພະເຢຊູຄຣິດທີ່ໄດ້ຫຼັ່ງໄຫຼອອກເພື່ອໄຖ່ບາບກຳຂອງມະນຸດ. ສ່ວນສີຂາວຂອງຫິມະໃນລະດູໜາວນັ້ນເປັນສັນຍະລັກແຫ່ງຄວາມບໍລິສຸດຂອງພະກຸມານເຢຊູ. ສີທອງເປັນສີຂອງດາວທີ່ນຳທາງພວກໂຫລາຈານໄປພົບພະກຸມານເຢຊູ ແລະ ໃຊ້ແທນສິ່ງທີ່ມີຄຸນຄ່າ. ໃນເທດສະການຄຣິສມາດ ຈະມີກຸ່ມຄຣິສຕຽນໄປຮ້ອງເພງຕາມບ້ານເຮືອນ ໂດຍບອກວ່າ ບັດນີ້ພະເຢຊູໄດ້ມາບັງເກີດແລ້ວ. ພວກເຂົາໄດ້ອວຍພອນກັນແລະກັນ. ຄົນໃນຄອບຄົວກໍໄດ້ມາຢູ່ພ້ອມໜ້າພ້ອມຕາກັນ, ຮ່ວມຮັບປະທານອາຫານຮ່ວມກັນຢ່າງມີຄວາມສຸກ. ສະນັ້ນ ຂໍໃຫ້ຄວາມຮັກ, ຂໍໃຫ້ຄວາມສຸກ ຄວາມຈະເລີນຮຸ່ງເຮືອງ ແລະ ສັນຕິສຸກທີ່ແທ້ຈິງຈາກເຈົ້າຂອງວັນຄຣິສມາດ ຄືພະເຢຊູຄຣິດ ຢູ່ກັບທ່ານ ແລະ ຄອບຄົວຂອງທ່ານທຸກຄົນຕະຫຼອດໄປ. ໃນພະຄຳລູກາບົດ 2 ຂໍ້ 14, ພະລັດສະໝີຈົ່ງມີແກ່ພະເຈົ້າໃນສະຫວັນທີ່ສູງສຸດ ແລະ ທີ່ແຜ່ນດິນໂລກຈົ່ງມີສັນຕິສຸກແກ່ມະນຸດທັງປວງຜູ້ທີ່ພະອົງຊົງພໍພະໄທນັ້ນ. ສຸກສັນວັນຄຣິສມາດ, ຂໍໃຫ້ພະເຈົ້າອວຍພອນທ່ານ.